ໄດ້ແລ້ວ 100 ລ້ານ. ໂອ້ຍ ໄດ້ 100 ລ້ານນີ້. ເອົ້າ ເຂົາເຮັດຄູ່ປີບໍ່ເຫັນຊິຮອດ. ເສຍຮອດໃສແລ້ວຫຍ້າເຈົ້າ? ນີ້ຮອດນີ້ແລ້ວ ຮອດແຖວນີ້. ຮອດແຕ່ເຄິ່ງພຸ້ນບໍ່? ໂດຍ ເຄິ່ງແລ້ວ. ແຖວນີ້ເດ້ຫະ ຍັງບໍ່ເລີຍ? ຍັງ. ຕັ້ງເປົ້າໄວ້ນີ້ ຄິດວ່າປະມານຈັກລ້ານນີ້? ກໍບໍ່ຮູ້ແລ້ວ ມັນຂຶ້ນມັນລົງ ຂ້ອຍກໍຍອມຄືກັນແລ້ວ. ເລື່ອງທາງຜູ້ສາວ ຫຼືວ່າທາງເມຍນີ້ ຍັງອີກເຫິງບໍ່ນ້ອງສອນ? ເຫິງແລ້ວ ເຮົາບໍ່ມີຜູ້ມັກເນາະ. ຮະ? ເຮົາບໍ່ມີຜູ້ມັກເນາະ. ພີ່ນ້ອງເນາະ ຈອດລົດໄວ້ລິມທາງ ເພາະວ່າຢູ່ຊ້າຍມືນີ້ເປັນສວນມັນຂອງທາງນ້ອງສອນ. ບຸກມາສວນມັນຂອງທາງນ້ອງເພິ່ນກ່ອນເນາະ ພີ່ນ້ອງເນາະ. ຕອນນີ້ເວລາບ່າຍ 3 ໂມງເຄິ່ງ ໃກ້ຈະຮອດ 4 ໂມງແລງແລ້ວເນາະ ແຕ່ວ່າຟ້າຝົນຕົກໃນຕອນນີ້ພີ່ນ້ອງເອີຍ ຟ້າຝົນປ່ອຍປາຍລົງມາ ແລ້ວກໍຟ້າກໍຮ້ອງໃນຕອນນີ້ພີ່ນ້ອງເອີຍເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍເນາະ ມາຢ້ຽມຢາມທາງນ້ອງສອນ ນ້ອງເພິ່ນເຮັດວຽກເຮັດງານ ເພາະວ່າບໍ່ຊຽງຖາມພໍ່ລາວວ່າຢູ່ເຮືອນນະ ວ່າຢູ່ສວນມັນວ່າຊັ້ນເນາະ. ມາບຸນລຸ້ນຊົມເບິ່ງນຳກັນວ່າຊິພົບເຈີທາງນ້ອງເພິ່ນຫຼືບໍ່ເນາະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ໂອ້ຍ ຟ້າຝົນເນາະ ຕົກນີ້ກໍຄືເດືອມງຽບງາບແທ້ນີ້ພີ່ນ້ອງເອີຍເນາະ. ເອົາ ເອົາແຫຼະພີ່ນ້ອງເອີຍ ດຽວຍ່າງຂຶ້ນໄປໂຊນພຸ້ນກ່ອນເນາະ ດຽວຈັ່ງໂຄ້ງເຂົ້າໄປພີ້. ມາເບິ່ງຄວາມຂະຫຍັນຂອງທາງນ້ອງເພິ່ນ ວ່າພີ່ນ້ອງ FC ກໍຖາມຫາເນາະ. ໂອ້ ພີ່ນ້ອງເນາະ ເບິ່ງຂຶ້ນໄປເທິງນີ້ໂລດ ເປັນຫຍັງອັນນີ້ເນາະ. ເອົາ ຕອນທີແລກວ່າຊິໃຫ້ທາງອາເຈືອງພີ່ນ້ອງເອີຍ ພາໄປເບິ່ງທີ່ວ່າໝ່ອງລາວອັນນ່າ ບຸກເບີກໝ່ອງທີ່ຈະປູກເຂົ້າຫັ້ນນະພີ່ນ້ອງເນາະ. ແຕ່ວ່າຝົນມັນຕົກນະພີ່ນ້ອງ ເພາະວ່າມັນໄກແດ່ເນາະ ກໍເລີຍບໍ່ໄດ້ໄປ. ເອົາເປັນມື້ໜ້າກ່ອນເນາະ ຮອບໜ້າກ່ອນຈັ່ງໄປພີ່ນ້ອງເອີຍ. ໂອ້ ເຊັດນີ້ ຮຶບ ຕົກແຮງເດີ ຝົນນີ້ຄ່ອຍຕົກ ຄ່ອຍຕົກ. ເອົາ ຮອດແລ້ວພີ່ນ້ອງເອີຍ. ອັນນີ້ສວນມັນນ້ອງສອນ. ດຽວຂໍອະນຸຍາດກັບໜ້າກ້ອງກ່ອນພີ່ນ້ອງເອີຍ ເພາະວ່າມັນຢາກມືດເນາະ. ບໍ່ແມ່ນເປັນຫົວແລ້ວບໍ່ນີ້ເນາະ? ໂຊນຝັ່ງນັ້ນກໍເປັນຂອງທາງນ້ອງອອນພີ່ນ້ອງເອີຍ ສວນມັນນ້ອງອອນ ແມ່ລູກສີ່. ໂອ້ ເນາະ ປຶ້ມໃຈແລ້ວລາວປີນີ້. ງາມເນາະ ເປັນຮ່ອງ ຫຍ້າກໍບໍ່ຄ່ອຍມີອີກ. ນີ້ທາງນ້ອງເພິ່ນສັບຫຍ້າກໍແລ້ວນີ້ ເບິ່ງນີ້. ຢູ່ນີ້ບໍ່ເນາະພີ່ນ້ອງເອີຍ ບໍ່ແມ່ນໄປທາງອື່ນລະບໍ່ຈັກອັນນີ້. ປຶບ ໂອ້ ຝົນຕົກ. ອໍ ໂທ້ ແມ່ນເບິດແລ້ວນີ້ພີ່ນ້ອງ. ຢູ່ທາງໃດນະ? ໂທລະສັບນີ້ເຮົາປິດສັນຍານແລ້ວພີ່ນ້ອງເອີຍ ປິດໂໝດການບິນແລ້ວ. ເດ້ ຢູ່ທາງໃດນີ້ ຢູ່ຢູ່ບໍ່? ໂອ້ ຕາຍ ໂອ້ ແມ່ນແລ້ວນະ. ເນາະ ນ້ອງເພິ່ນກໍເປັນຄົນທີ່ໝັ່ນພຽນ. ຄືພີ່ນ້ອງເນາະ. ໂອ້ ມັນງາມຊ້ຳ ມາຮອບທີສອງຮອບນີ້. ໂອ້ ໂອ້ຍ ຂ້ອຍຍ່າງຫາ. ອ້າວ ມາແຕ່ໃສ? ໂອ້ຍ ສະບາຍດີ. ໂດຍ ໂດຍ. ໂອ້ ມາແຕ່ໃສ? ເອົາ ມາຢ້ຽມມາຢາມ ມາເບິ່ງມັນນີ້ແຫຼະ ຄືງາມແທ້ບໍ່ ມັນນີ້ ຊົງຊິໄດ້ຫຼາຍຮ້ອຍລ້ານຢູ່ດອກປີນີ້ເນາະ. ງາມແບບນີ້ແຫຼະ ເບິ່ງຫຍ້າ ເນາະ. ເອົາ ເບິ່ງສາວນີ້ໄມ້ກ່ອນ ປຸກຂຶ້ນມາແຕ່ເທິງພຸ້ນ ນາຍຈອດລົດຢູ່ລຸ່ມພຸ້ນກີ້ນີ້. ໂດຍ. ໂອ້ ຄືງາມແທ້ມັນເຈົ້າເນາະ. ງາມຊ່ຳນີ້ແຫຼະ. ອໍ ປີນີ້ເບິດເທົ່ານີ້ມັນນີ້ ປີນີ້ ໂອ້ ໄດ້ແລ້ວ 100 ລ້ານ. ໂອ້ຍ ໄດ້ 100 ລ້ານນີ້. ເອົ້າ ເຂົາເຮັດຄູ່ປີບໍ່ເຫັນຊິຮອດ. ໄດ້ 10 ລ້ານ 9 ລ້ານ ພໍແຮງແລ້ວ. ໂອ້ ເຮັດແບບທ່າມກາງສາຍຝົນເລີຍນີ້. ຝົນມັນຄືເລີ່ມແຮງແທ້ບາດນີ້. ໂດຍ. ບໍ່ມີຖຽງບໍ່ນີ້? ບໍ່ມີ ພຸ້ນ ຢູ່ພຸ້ນຖຽງ. ໄປຮົ່ມກ່ອນບໍ່ເຮົາ? ໂດຍ. ໄປຮົ່ມພຸ້ນບໍ່? ອ້າວ ເພິ່ນຕົກກົດເອົາແລ້ວເນາະ. ເອີຍ ໂທລະສັບຂ້ອຍຕິບາດນີ້ ນາຍເນາະ. ອົດເອົານະ ເພິ່ນຕົກນະ. ໂອ້ຍ ໂອ້ຍ ເຂົາບໍ່ຮັກກໍຍັງອົດໄດ້ເນາະ. ໄດ້ຝົນຕົກຊ່ຳນີ້. ໂອ້ ມັນປຽກເດ້ຫຳເອີຍ ຫຼ້າເອີຍ ມາແຮງເດ້. ໄປໆ ດຽວເບຣກໂທລະສັບ. ໂອ້ ໄປພຸ້ນກ່ອນກໍໄດ້ ໄປ. ຫຍ້າຍັງບໍ່ໄດ້ເສຍເບິ່ງນີ້. ໂອ້ ຍັງຫຼາຍຢູ່ນີ້ເນາະ. ຢູ່ຂ້າງນີ້ເສຍມັນແປ້ນໝົດແລ້ວນີ້ ຂ້າງນີ້. ໃຊ້ໄປຮົ່ມໄດ໋. ພຸ້ນ ຢູ່ພຸ້ນ ບົກໆ ພຸ້ນເນາະ. ໂດຍ. ໂອ້ ໄປໆໆໆ ເບິ່ງ ໄປ ທາງນີ້ເສຍແລ້ວແປ້ນເຫັນ. ປຸ້ຍ ໂອ້ ງາມ ມັນເຈົ້ານີ້ຄັກໆ ຝົນໂຊຍລົງແລ້ວ ເຢັນຊື່ນໃຈ. ເອົາ ມາຮອບນີ້ຝົນຕົກຮຳ. ໂອ້ ງາມ ມັນເຈົ້າ ເຈົ້າບໍ່ໄດ້ໃສ່ຫຍັງບໍ່ນີ້ນະ? ບໍ່ໄດ້ໃສ່ຫຍັງ. ເອີ ເນາະ ດີນີ້. ໂອ້ ເບິ່ງນີ້ ມານີ້ຍັງເຫງົາໃຫຍ່ເນາະ. ເບິ່ງໂຕບໍ່ໄດ້ເສຍນີ້ ເຫັນຂຽວຢູ່ ນີ້ແຖວນີ້ເຫັນຂຽວຢູ່ນີ້ ມັນບໍ່ໄດ້ຂຽວ. ເອົາຢູ່ຮົ່ມນີ້ກ່ອນພີ່ນ້ອງເອີຍ. ໄປຢູ່ຖຽງນະຈັກໜ້ອຍ. ໂອ້ ໃຜໃຊ້ຢູ່ຖຽງນະ? ບໍ່ມີໃຜ. ເອົາ ນະ ຢູ່ຮົ່ມນີ້ກໍໄດ້ນີ້. ເອົາ ເສຍຫຍ້າຢູ່ນີ້ ຝົນຕົກ. ບໍ່ເສຍ ຍາມຝົນຕົກນີ້ເຢັນເດ້. ເຢັນບໍ່? ເຢັນ. ເສຍຮອດໃສແລ້ວຫຍ້າເຈົ້າ? ນີ້ຮອດນີ້ແລ້ວ ຮອດແຖວນີ້. ຮອດແຕ່ເຄິ່ງພຸ້ນບໍ່? ໂດຍ ເຄິ່ງແລ້ວ. ແຖວນີ້ເດ້ຫະ ຍັງບໍ່ເລີຍ? ຍັງ ຍັງບໍ່ໄດ້ເສຍ. ຍັງບໍ່ໄດ້ເສຍໝົດ. ຫາກະເສຍຫ້າມື້ຫົກມື້ນີ້. ໂອ້ ດີໆ ນີ້ເນາະ. ໂອ້ ງາມດີມັນເຈົ້ານີ້. ຂຽວບໍ່ປີນີ້? ຂຽວງາມເນາະ. ປີກາຍນີ້ຂີ້ລ້າຍ. ຄັກໆໆໆ. ຫາຫຍ້າກໍຈົນ ນີ້ແຫຼະ ເຮົາຂະໝັງນຳຫຍ້ານີ້ແຫຼະ ເຮົາຜູ້ດຽວເຮົາ. ເອົາ ສ່ວນຫຼາຍທີ່ອ້າຍໄປສຳພາດມານີ້ ເຂົາເຈົ້າຄືວ່າໄປເອົາແຮງເອົາຫຍ້າເອົາຫຍັງຄືກັນຄືເກົ່າ ເຈົ້າບໍ່ໄດ້ມີບໍ່ຊະ? ບໍ່ ໃຜຊິໄປເອົາແຮງເສຍຫຍ້າ. ເອົາ ຢ້ານວ່າເອົາແຮງເສຍຫຍ້າມັນແບບຊີ້ໃດ໋. ເອົາ ບໍ່ໄດ້ມີບໍ່? ບາງເທື່ອກໍເຮົາມີວຽກມີງານເຮົາແດ່ ເຮົາບໍ່ໄດ້ໄປຄູ່ມື້ເດ້ ແບບຄືຄັນເຮົາເອົາແຮງແບບເອົາແຕ່ອ້າຍນ້ອງເຮົາຊື່ໆ ມີສ່ວນຫຼາຍມີແຕ່ເຂົາຈ້າງໝົດເວລາເສຍຫຍ້າ. ເຮົາບໍ່ມີກໍເຮັດເອງແຫຼະເນາະ. ແບບພີ່ນ້ອງຊີ້ບໍ່? ໂດຍ. ຈັກຮອບນີ້ເພື່ອຊິໄດ້ຖອນມັນ ເຈົ້າຖອນຫຍ້ານີ້ ລົກຫຍ້ານີ້ ໄດ້ບໍ່ ສີ່ຫ້າຮອບ? ປະມານສາມຮອບ. ສາມເທື່ອ. ສາມເທື່ອໄດ້ຖອນເລີຍ. ອັນນີ້ຮອບແລກບໍ່ນີ້ນະ? ໂດຍ. ສອງຮອບແລ້ວ ຮອບໜຶ່ງເຮົາເສຍກົກມັນເດ້ ກົກມັນນີ້ເດ້. ນີ້ ຄັນບໍ່ໄດ້ເສຍນີ້ກໍຄືເກົ່າລະປີນີ້. ໂອ້ ປີກາຍນີ້ມີແຕ່ໂຕນີ້ເດ້ ໄດ້ຂາຍເດ້ ບໍ່ໄດ້ຂາຍໂຕເຮົາປູກ. ປີນີ້ງາມ. ປີກາຍນີ້ບໍ່ງາມ ມັນຕາຍຫຼາຍໂພດ. ໂອ້ ແທບຈະບໍ່ໄດ້ເຫັນໝ່ອງຕາຍເລີຍ ມັນເຈົ້າເນາະ. ໂດຍ. ແບບນີ້ພີ່ນ້ອງ ມັນສຳປະຫຼັງນີ້ ງາມດຽວເລີຍ ແບບ ອໍ ດຽວຊ່ວງຝົນຕົກຮຳນີ້ຍັງ ຂ້ອຍຢ້ານສູງພີ້ແຫຼະ ຖ້ວມພີ້ບໍ່ຈັກ. ໂດຍ. ມັນຊິກົກ ນ້ຳນະ ກົກລຳມັນນີ້ ສູງເດ້ນີ້. ສູງລະ. ຖ້າມັນສູງພຽງພີ້ ໂອ້ຍ ຂ້ອຍຍິ້ມກ່ອນລະ ຢ້ານມັນຍັງບໍ່ໄດ້ສູງ ຢ້ານຫຍ້າຫົກກ່ອນຫັ້ນ. ເຊົາແລ້ວບໍ່? ຄືຊິຫ້ວຍແລ້ວເນາະ. ຕົກແບບນີ້ ຕົກກະເຊົາ ຕົກກະເຊົາ ມັນຕົກພໍດີລຳບາກ. ຜ້າເຫຼືອມ. ປ່ຽງນີ້ ເນາະ ງາມເນາະ. ງາມເດ້ ງາມຊ່ຳມັນ. ຄົນຂີ້ລ້າຍແຫຼະ. ວ້າວ ຄົນງາມມັນກໍງາມຄືມັນນີ້ ເຮົາຂີ້ລ້າຍ ຂີ້ລ້າຍຄືກັນ. ຢ້ານຟ້າ ອາການອຶ່ງ ມີບໍ່ອຶ່ງທາງນີ້? ບໍ່ມີ. ຮະ? ບໍ່ມີ. ອຶ່ງໄດ້ບໍ່ມີບໍ່? ບໍ່ມີ. ນີ້ປູກບໍ່ໄດ້ ຄຸມບອມ ມີແຕ່ເອົາຈັກຕັດປະມັນຖິ້ມຊື່ໆ ຕັດໃສ່ຜ້າພໍແຫ້ງແລ້ວ ຄຸມບອມໃຫຍ່. ເຊົາແລ້ວບໍ່? ເຊົາແລ້ວປະເນາະ ໄປ ໄປ ຍ່າງໄປອີກກ່ອນຊະ. ເອົາເລີຍ ໂອ້ຍ ຝົນມານຳລົມຊື່ໆ ອັນນີ້. ໂອ້ໂຫ ຈຸດບັ້ງໄຟນະ. ໂອ້ ຖືກຫຼັງຄາເຮືອນເຂົາເອີຍນີ້. ໂຄ້ງເນາະ ໂຄ້ງ ໂຄ້ງແຮງ ຄົດ. ບຸນບັ້ງໄຟບ້ານດົງ ຢູ່ພຸ້ນ ຈຸດນີ້ ນີ້ ໂຕນີ້ຊື່ເດ້ ຂຶ້ນງາມເນາະ. ຂຶ້ນງາມໂຕນີ້. ບຸນບັ້ງໄຟ ແຕ່ວ່າມັນຈັ່ງໃດມອງບໍ່ຄ່ອຍເຫັນປານໃດ. ໂຕນີ້ຂຶ້ນບໍ່ງາມນີ້ ຄືບັ້ງໄຟເຮົາຈູດປີກາຍນີ້ ໂອ້ ຊື່ເດ້ ມັນຂຶ້ນເດ້ ຊື່ຄັກແນ່. ເອົາເນາະ ໃສ່ຮອດໃສແລ້ວກິນນີ້ ຢູ່ນີ້ບໍ່? ໂອ້ ຊິເມືອຈັກໂມງນີ້? ປະມານ 5 ໂມງແລງກໍເມືອ. 5 ໂມງບໍ່? 4 ໂມງ. ນີ້ຮອດນີ້ເສຍ. ເສຍມື້ເຊົ້ານີ້ເດ້ ນີ້ເດ້ ໄວມັນຫິວເນາະ ແຫ້ງແດດນີ້ເນາະ ແຫ້ງແດດ. ຂ້ອຍຈົນຢ້ານເລີຍແດດນີ້ ຂ້ອຍຈົນຢ້ານເລີຍ ລຸກເລີຍແຮງ. ເອົາ ໃຊ່ວ່າເຊົາວ່າຍັງຕົກຢູ່ນີ້. ເຊົາ ແລ້ວນີ້ ເຊົາແລ້ວກໍຕົກ ຍ່າງມາບໍ່ຕົກໃສ່. ມັນຊ່າງເປັນແທ້ ກໍວາດສະໜາເຮົາເດ້ອ້າຍເອີຍ ຍ່າງອອກມາເພິ່ນກໍຕົກຊ້ຳ. ຊະແລ້ວນີ້ ເອົາ ມັນກໍຖືວ່າງາມ ໂດຍ ເນາະ. ໂດຍ. ຄາດໝາຍໄວ້ນີ້ ຕັ້ງເປົ້າໄວ້ນີ້ ຄິດວ່າປະມານຈັກລ້ານນີ້? ກໍບໍ່ຮູ້ແຫຼະ ມັນຂຶ້ນມັນລົງ ຂ້ອຍກໍຍອມຄືກັນແລ້ວ. ໄດ້ບໍ່ 50 ລ້ານ? ໂອ້ຍ ໄດ້ 50 ນີ້. ອ້າວ ສູງຈິງໆ ກະເວົ້າຫຼາຍ 10 19 ລ້ານ ຖືວ່າສູງແລ້ວສ່ຳນັ້ນ. ອັນເບິດນີ້ໄດ໋. ເຈົ້າຕັ້ງເປົ້າໝາຍໄວ້ວ່າ 19 ລ້ານ. ຄັນມັນຂຶ້ນໄດ້ ຄັນມັນລົງກໍໂລລະພັນ ກໍຄືເກົ່າຫັ້ນແຫຼະ. ຮຽບຮ້ອຍໄດ້ຕິ. ຕື່ 9 ລ້ານ 10 ລ້ານເທົ່ານັ້ນ. 10 ລ້ານກີບນີ້ ຊິໄດ້ຢູ່ບໍ່? ຄັນມັນລົງຂ້ອຍກໍຍອມຄືກັນ ບໍ່ຮູ້ຊິເວົ້າແລ້ວ. ຄັນມັນຂຶ້ນ ສ່ຳນັ້ນ ຈັກຊິໄດ້ຢູ່ບໍ່? ຢ້ານຕາມມັນເປັນ ຢ້ານມັນບໍ່ເປັນ ກໍຄືເກົ່າຫັ້ນແຫຼະ. ແລ້ວກໍຕ້ອງເບິ່ງລາຄາມັນນຳອີກເນາະ. ຈິງນຳກັນອີກເທື່ອໜຶ່ງ. ຄືປີກາຍນີ້ຊິໄດ້ຫຍັງໂລລະພັນ. ເພາະປີນີ້ນີ້ງາມເນາະ ລຸ້ນເບິ່ງນຳກັນນັ້ນແຫຼະ. ເອົາ ປີນີ້ມັນບໍ່ໄດ້ຕາຍຫຼາຍ ກໍເກັບເງິນເນາະ. ຄືມື້ໃດຊິເອົາເມຍນະ? ຍັງບໍ່ມີຜູ້ມັກ. ຍັງບໍ່ມີຜູ້ມັກ. ໂດຍ. ນີ້ເດ້ ຄືວ່າຍັງບໍ່ມີຜູ້ມັກ. ມີແລ້ວ ວາສະໜາເຮົາກໍໄດ້ແຕ່ເສຍຫຍ້ານີ້ແລ້ວເນາະ ໄດ້ເສຍໃຈເຂົາດອກ. ກໍຊ່າງ ຊ່ຳນີ້ແຫຼະເນາະ ຊີວິດເຮົາ. ຢູ່ຜູ້ດຽວກໍເສຍຫຍ້າຜູ້ດຽວແລ້ວ ຝົນຕົກກໍເຮັດແລ້ວ ຄຸມເຮັດຢູ່ນີ້ແຫຼະເນາະ. ແນວໃດວາສະໜາເຮົາມັນຢາກໃຫ້ຢູ່ຜູ້ດຽວກ່ອນ. ເຈົ້າຍ່າງມາຊະບໍ່ ມາເສຍຫຍ້ານະ? ຍ່າງເອົາລະ. ໂອ້ ໃສ່ນ້ຳມັນລົດກໍແພງຊ່ວງນີ້. ຈັກລິດເທົ່າໃດແລ້ວດຽວນີ້? ຈັກໜ້ອຍກໍບໍ່ມີເງິນເສຍຄ່າໄຟຄ່ານ້ຳອີກ ໃສ່ມັນໄປຄູ່ມື້ຄູ່ມື້ ຍ່າງເອົາອີກ. ເອົາ ຄ່ອຍເສຍເນາະ. ໂດຍ. ຄ່ອຍເຮັດໄປ. ໂຊນທາງນັ້ນຍັງບໍ່ເລີຍແຖວນັ້ນເນາະ? ຍັງ. ຍັງອີກຫຼາຍຢູ່ຊະພີ່ນ້ອງ. ເພາະເຮົາໄປເຮັດແຫ້ວ ມັນ ມື້ອື່ນກໍໄປເຮັດແຫ້ວ ມື້ນີ້ລາວເມືອພັກຜ່ອນເດ້. ເມືອພັກຜ່ອນ ມື້ອື່ນກໍໄປຕໍ່ ເພື່ອໄດ້ເຮັດບໍ່ ພໍໄດ້ຂາຍ ໄດ້ຢູ່ໄດ້ກິນເນາະ. ໂດຍ. ຖ້າບໍ່ໄດ້ເຮັດ ຄຸປີນາບໍ່ມີເຂົ້າ ກໍຊ່ວງຊຸມອ້າຍຍັງບໍ່ໄດ້ຂາຍ ບໍ່ໄດ້ເຂົ້າມາຫັ້ນ ຂາຍໝູຂາຍຫຍັງ ໝູປ່າຫຍັງ ໄດ້ປະມານລ້ານປາຍ 900,000 ກໍຂາຍ ໝູປ່າຕາຍເນາະ ຂາຍພໍໄດ້ຊື້ເຂົ້າກິນໝົດ. ຄຸປີຊຸມຂ້ອຍຫັ້ນ ເດບິດຫັ້ນຂຸດ ໂອ້ຍ ຝົນມາແລ້ວນ້ອງສອນ ປະໄປຮົ່ມພຸ້ນຕົວນັ້ນດີກວ່າປະ ຂຸດຂຸມເດ້ ກໍເລີຍໄດ້ເຮັດວຽກເຮັດງານນີ້ແລ້ວ. ເລື່ອງທາງຜູ້ສາວ ຫຼືວ່າທາງເມຍນີ້ຍັງອີກເຫິງບໍ່ນ້ອງສອນ? ເຫິງແລ້ວ ເຮົາບໍ່ມີຜູ້ມັກເນາະ. ຮະ? ເຮົາບໍ່ມີຜູ້ມັກເນາະ. ເຈົ້າວ່າເລືອກບໍ່ຈັກ ຈັກຊິເລືອກຕົວໃດ ແມ່ນຫວາ ເລືອກບໍ່ເປັນເນາະ. ບໍ່ໄດ້ເລືອກ ໃຜຊິເອົາ ໂອ້ຍ ໃຜຊິເອົາຂີ້ຮ້າຍກໍຂີ້ຮ້າຍ. ຂະໜາດເຂົາເບິ່ງໜ້າຕາເຂົາຍັງຕົກໃຈແລ້ວ. ແມ່ນຫວາ ຕົກໃຈໜ້າຕາຂ້ອຍຂີ້ຮ້າຍ. ເອົ້າ ຝົນຕົກລິນ ຂະໜາດເຂົາເບິ່ງຊື່ເຂົາຍັງຕົກໃຈແລ້ວ ຕົວບັດໃຫ້ຂ້ອຍເລືອກ ຊິເລືອກແນວໃດ? ເຮັດແນວໃດຊະເນາະ? ຢ້ານວ່າມີຜູ້ສາວຫຼາຍຄົນເລືອກບໍ່ຈັກລໍ ຈັກຊິເລືອກຜູ້ໃດ ຍອມຄືກັນຂ້ອຍ. ອ່ະ ຝົນຍັງສາດຢູ່ພີ່ນ້ອງ ເຂົ້າມາພີ້ກ່ອນ. ອັນນີ້ກົກບ່າເດ້ນີ້ເນາະ. ໂດຍ. ໂອ້ ໃຫຍ່ແທ້ເນາະ. ອັນນີ້ກໍ ມັນກົກຢາງບົງອັນນີ້ບໍ່? ໂດຍ. ຕາຍແລ້ວນີ້ເນາະ. ຂີກມັນງາມ. ເຈົ້າມາແຕ່ຈັກໂມງອັນນີ້ນະ? ມາເຮັດມັນຊະແຕ່ເກົ່ານະ ແຕ່ລະມື້ແຕ່ລະວັນນະ. ກໍ 10 12 11 ໂມງເມືອ 1 ໂມງມາເຮັດອີກ 1 ໂມງ 30. ຕອນເຊົ້ານັ້ນມາຈັກໂມງ? ຕອນເຊົ້າມາ 6 ໂມງ. ມາ 6 ໂມງ. ໂດຍ. 11 ໂມງນະເມືອ. ແດດແຮງເດ້ ເມືອກ່ອນ. 11 ໂມງເມືອ ແດດມັນແຮງ ຈັກໜ້ອຍມັນໄໝ້ໝົດໂຕ ມັນຮ້ອນ. ເມືອກິນເຂົ້າເດ້ ຫິວເຂົ້າແດ່ ບໍ່ໄດ້ກິນເຂົ້າເຊົ້າ ໄປແຕ່ເຊົ້າ. ອອກມາຕອນເຊົ້ານີ້ບໍ່ໄດ້ກິນເຂົ້າເຊົ້າ. ໂດຍ. ມາເຮັດວຽກແລ້ວ 11 ໂມງຈຶ່ງມາກິນເຂົ້າເຊົ້າ. ໂດຍ. ປາໂທ້ ແລ້ວກໍຊ່ວງແລງອີກ ໄປ 1 ໂມງພັກຜ່ອນຈັກໜ້ອຍເຫັນ ໂມງກໍໄປເຮັດ ກໍຊ່ວງ 5 ໂມງກໍເມືອ 5 ໂມງ 4 ໂມງ ບໍ່ ເມືອພັກຜ່ອນ ອາບນ້ຳອາບໃນ. ເທື່ອກາງຄືນເວລາຝົນຕົກແບບນີ້ ໄປການໜູແມ່ ເມືອນຶກ ໄປການໜູ ໄປການຂຽດ ເມືອດຶກ ແບບເມືອດຶກດື່ນເດ້ ປະມານ 11 ໂມງ 12 ໂມງ ເມື່ອຍ ຫາຢູ່ຫາກິນອີກກາງຄືນກະເນາະ. ໂດຍ. ໂອ້ ຄັນບໍ່ໄດ້ໄປການ ຈັກຊິເອົາຊິຫຍັງຊິກິນຕອນແລງ ເວລາເມືອແຕ່ເສຍຫຍ້າມັນຕົ້ນ ຖ້າເຮົາບໍ່ໄດ້ເຮັດເອງເນາະ. ນັ້ນແຫຼະ ຄູ່ມື້ແບບນັ້ນຕະຫຼອດ ເທື່ອກໍໄປການໜູ ເທື່ອກໍໄປການປາກາງຄືນ ພໍໄດ້ກິນ ຕື່ນເຊົ້າມາປະມານ 11 ໂມງ 12 ໂມງກໍເຮັດກິນເອງ. ການກົບການຂຽດເນາະ. ໂດຍ ຂຽດ. ເອົາ ເວົ້າເລື່ອງທາງຄູ່ຄອງ ທາງຜູ້ແຊບຜູ້ສາວນີ້ ຍັງບໍ່ທັນມີເລີຍບໍ່ ນ້ອງສອນ ດຽວນີ້ນະ? ບໍ່ມີອີ່ຫຼີ. ໂອ້ ບໍ່ໄດ້ຄົບຫາຄຸຍໃຜເລີຍບໍ່? ບໍ່ໄດ້ໄປຫຼິ້ນກັບໃຜ. ມີແຕ່ເສຍຫຍ້ານີ້ ຊິໄປຫຼິ້ນຢູ່ໃສ? ແລ້ວເສຍຫຍ້າກໍພຸ້ນ ໄປການໜູນຳໝູ່ເອົາ. ໝູ່ຈົນເວົ້າວ່າ ໂອ້ຍ ເຈົ້າບໍ່ໄດ້ເມຍແລ້ວ ຈົນ ເອົາ ຢ້ານວ່າຄຸຍທາງໂທລະສັບອີ່ຫຍັງຊີ້ນະ. ບໍ່ ບໍ່ໄດ້ມີລະບໍ່? ບໍ່ໄດ້ລົມໃຜເລີຍ. ໂອ້ ບໍ່ໄດ້ລົມແນວນັ້ນ ບໍ່ໄດ້ຊໍກັບໃຜ. ຄັນແມ່ຮ້າງແມ່ໝ້າຍຊີ້ນີ້ກໍຄຸຍຢູ່ບໍ່? ເຟສຫຍັງກໍບໍ່ໄດ້ຫຼິ້ນເລີຍດຽວນີ້. ບໍ່ ນ້ອງສອນ. ຮະ? ຄັນມີແບບແມ່ຮ້າງແມ່ໝ້າຍລູກສອງລູກໜຶ່ງຊີ້ກໍຄຸຍຢູ່ບໍ່? ເຮົາບໍ່ໄດ້ຄຸຍກັບໃຜເລີຍ. ບໍ່ ເວົ້າເຖິງນະ ຊິຄຸຍຢູ່ບໍ່? ກໍຄຸຍໝົດແຫຼະເນາະ ເປັນຄົນເນາະ. ເອົາ ຢ້ານວ່າບໍ່ຢາກເວົ້າໃຫ້ຄຸຍວະ. ໂສດລູກໜຶ່ງ ຫຼືວ່າແມ່ຮ້າງແມ່ໝ້າຍຈັ່ງຊີ້ນະ ຄຸຍ. ຂ້ອຍກໍບໍ່ຈັກຊິເວົ້າແນວໃດ. ເອົ້າ ງົງຄືກັນ ເນາະ. ເອົາ ຍັງເສຍຫຍ້າບໍ່ທັນແລ້ວນີ້ ຈັກຊິເວົ້າແນວໃດ. ຂະໜາດເສຍຫຍ້າກໍຍັງບໍ່ລອດເດ້ ໂອ້ຍ ຄິດຊິເອົາເມຍຕ້ອງຄິດດີໆກ່ອນ. ບໍ່ ອັນ ແລ້ວກະ ອັນນີ້ພີ່ນ້ອງເອີຍ ຂະຫຍັນຄືກັນນີ້ ຢູ່ບ້ານກະດັບນະ ທາງນ້ອງຫຼອກແຄ ເຈົ້າເຄີຍເຫັນຢູ່ບໍ່ຄລິບລາວ ທີ່ຊົມອ້າຍໄປຖ່າຍ? ເປັນຈັ່ງໃດທາງຜູ້ນັ້ນ ເຈົ້າຄິດວ່າ? ເປັນໝູ່ເປັນຄູ່ຫັ້ນແຫຼະ ງາມແຫຼະເນາະ. ອໍ ລາວຂະຫຍັນເດ້. ບໍ່ ແກ່ພື້ນເວົ້າວານນີ້ນະ ແກ່ພື້ນແກ່ກ້ວຍ ໂອ້ ລູກສາວດຽວໄດ້ນັ້ນກະ ຮູ້ຈັກກັນຢູ່ບໍ່? ບໍ່ຮູ້ແລ້ວ ບໍ່ເຄີຍໄປເຮືອນເຂົາ ບໍ່ເຄີຍໄປຫຼິ້ນໄປຫຍັງ. ຂ້ອຍມີແຕ່ຊ່ວງນີ້ບໍ່ໄດ້ເຮັດຫຍັງ ມີແຕ່ກາງຄືນແລ້ວໄປການ ແລ້ວໄປການກາງເວັນ ແລ້ວຕື່ນເຊົ້າມາແລ້ວໄປເສຍຫຍ້າ ລ້າງໜ້າລ້າງຕາແລ້ວໄປເສຍຫຍ້າ ແລ້ວກະ 11 ໂມງກໍເມືອພັກຜ່ອນ ແລ້ວກະເຮັດເຄື່ອງກິນ ບາງເທື່ອໄດ້ໄປການກາງຄືນ ເຮັດຂອງກິນແລ້ວກະກິນເຂົ້າ ພັກຜ່ອນຈັກໜ້ອຍ ປະມານ 1 ໂມງ 2 ໂມງກໍໄປເສຍຫຍ້າຕໍ່. ຄັນຊິເວົ້າແລ້ວກະ ຊ່ວງນີ້ນັ້ນມີແຕ່ເອົາວຽກງານຢ່າງດຽວ. ໂດຍ ທາງຜູ້ແຊບຜູ້ສາວ ທາງຄູ່ຄອງເຊັ່ນນີ້ຕັດອອກໄປກ່ອນ. ໂດຍ ຈັກໜ້ອຍເຮົາບໍ່ໄດ້ຕັດ ໃຜຊິເສຍຫຍ້າ ເທື່ອໄປຫຼິ້ນເດ້ ເຫັນໜຶ່ງມານີ້ເມື່ອດຶກເດ້ ເຫັນ ໂອ້ຍ ຂ້ອຍຢາກນອນ ຄ້ານມື້ນີ້ ບໍ່ເຮັດແລ້ວຫຍ້າ ບໍ່ເສຍແລ້ວ. ເມື່ອຍ ຫຍ້າຫົກອີກຕິ. ເວລານອນດຶກເດ້ ນອນດຶກເດ້ ຕື່ນປະມານຈັກ 1 ໂມງ 2 ໂມງເດ້ ເມື່ອແຕ່ໄປຫຼິ້ນເດ້. ບັດນີ້ກໍຕື່ນມາພຸ້ນ 8 ໂມງ 9 ໂມງ ສາຍແລ້ວ ກາຍແລ້ວ ວຽກເຂົາເຮັດ ກໍເລີຍບໍ່ໄດ້ໄປເຮັດບັດນີ້. ຖ້າເຮົາບໍ່ໄດ້ຄຸຍນີ້ສະບາຍ ແບບຕື່ນເຊົ້າມາລະ ປະມານເຮົາໄປການເຂດກໍຄືກັນ 10 ໂມງເມືອ 10 ໂມງ 11 ໂມງເມືອນອນ. ບັດຕື່ນເຊົ້າມາກໍເຮົາໄດ້ເຮັດວຽກງານເຮົາພໍໄດ້ໃຊ້. ຄັນວຽກງານນີ້ ພວກຫຍ້າ ພວກຫຍັງຍັງລໍຢູ່ເນາະ. ຄັນແລ້ວນີ້ ເອົ້າ ຊິໄປຫຼິ້ນອັນນັ້ນເດ້ ແບບເຮົາຜູ້ດຽວເດ້. ຄັນເຮົາບໍ່ໄດ້ເຮັດແບບນັ້ນກໍຈັກບໍ່ມີແນວຊິເວົ້າເລີຍ ຄັນເຮົາບໍ່ໄດ້ເຮັດເນາະ. ແມ່ນ ເຮົາຖ້າໃຫ້ໃຫຍ່ມາ ເຮົາກໍບໍ່ແພ້ແລ້ວຜູ້ດຽວ. ຄັນເຂົາຂາຍແດ່ ເຂົາມີເຫັນ ຂະໜາດເຂົາຢູ່ເຮືອນກໍແລ້ວແຫຼະ ເຂົາຈ້າງເອົາ. ຊັ້ນເຮົາບໍ່ໄດ້ເຮັດກໍຕາຍແລ້ວເນາະ. ໂອ້ ເອົາຊະເນາະ. ໂດຍ. ມັນຊິບໍ່ໄດ້ຢຸດເດ້ນ້ອງສອນ ອັນນີ້ນະ ຝົນນີ້. ເມືອບໍ່? ເຮັດແນວໃດ? ເຮັດກ່ອນ ເຮັດຈັກໜ້ອຍດຽວ ຝົນຕົກ ເມືອ. ປຽກຊ່ຳໃດນີ້. ປຽກກໍອົດເອົາແຫຼະເນາະ. ເຮັດນີ້ໄດ້ ດີແລ້ວ. ອົດເອົາແລ້ວ ປະມານ 4 ໂມງ 5 ໂມງກໍເມືອ ເມືອພໍດີອາບນ້ຳເລີຍ. ອາບນ້ຳ ກິນເຂົ້າກິນນ້ຳ ແລ້ວກໍເມືອນອນ ພັກຜ່ອນ ເນາະ. ນີ້ຝົນຕົກ ນີ້ໄປການເຂດກາງຄືນ ມ່ວນ ມ່ວນໄດ້ແບບນີ້ເນາະ. ຫາຢູ່ຫາກິນ. ຖ້າເຮົາບໍ່ໄດ້ໄປ ໃຜຊິໄປຫາໃຫ້ເຮົາເຄື່ອງກິນ? ແຕ່ວ່າຝົນນີ້ຕົກລິນແບບນີ້ເນາະ ບໍ່ເຊົາແລ້ວນີ້. ໂດຍ. ພໍດີອາກາດເຢັນໆເນາະ ຝົນຕົກລິນ. ໂດຍ. ເຈົ້າຍັງຊິຖາງຫຍ້າຢູ່ນີ້ອີກບໍ່? ໂດຍ. ນີ້ເຮົາບໍ່ໄດ້ຖາງ. ແຕ່ວ່າຫຍ້ານີ້ກໍງາມອັນນີ້ເນາະ. ຫຍ້າເຂົາໃຫ້ຫຍັງກິນ ງົວຫຍັງແດ່ ເຮົາບໍ່ໄດ້ຖາງນີ້ ເຮົາເສຍແທ້ນີ້ ເຂົາພຸ້ນຍັງບໍ່ໄດ້ແລ້ວ. ຍັງຫຼາຍຢູ່ ຢູ່ພຸ້ນ ໃຫຍ່ພຸ້ນແຫຼະເນາະ. ເອົາ ພີ່ນ້ອງເນາະ ຟ້າຝົນກໍຕົກ ເຮັດຈັ່ງໃດເພື່ອມັນຊິເຊົາຟ້າຝົນກະ ອ້າຍບໍ່ໄດ້ຊື້ຫຍັງມາຄັບ. ຢ່າແລ້ວ ບໍ່ໄດ້ຊື້ຫຍັງກະຢ່າ ໄປຫຼິ້ນໄປມ່ວນຊື່ ມາບຸກສວນມັນ ນຶກວ່າບໍ່ໄດ້ຢູ່ນີ້ກໍລຸ້ນຊຸມນຳກັນພີ່ນ້ອງເອີຍ. ມີແຕ່ວ່າເມືອເຮືອນຊານລານແປ້ນພຸ້ນແຫຼະເນາະ. ເຈົ້າບໍ່ໄດ້ເມືອດຽວນີ້ບໍ່ ຈັກໜ້ອຍບໍ່? ໂດຍ. ຫ້ວຍ ຊັ້ນອ້າຍຊິອອກໄປກ່ອນໄດ໋ຊະ. ໂດຍ. ອ້າຍໄປວຽກຕໍ່ໄດ໋ເດີ. ໂດຍ. ໂອ້ຍ ໜຸ່ມໂສດນີ້ພີ່ນ້ອງເນາະ. ເອົາ ຂະຫຍັນ ຂະຫຍັນພີ່ນ້ອງເນາະ. ໂດຍ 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 ສະບາຍດີເດີ. ເອົາຊະເນາະ ໄປພີ່ນ້ອງເອີຍເນາະ ມື້ນີ້ມາຢ້ຽມມາຢາມສວນມັນຂອງທາງນ້ອງສອນ ຖືວ່າ ໂອ້ຍ ຜົນຜະລິດນີ້ງາມປີນີ້ເນາະ ທາງນ້ອງເພິ່ນກໍພູມໃຈ ແລ້ວກໍພໍມີກຳລັງໃຈສູ້ ເພາະວ່າມາເຫັນມັນຍາມໃດນັ້ນກໍງາມຍາມນັ້ນເນາະ. ໂດຍ. ຖ້າວ່າມັນບໍ່ງາມ ມາຍາມໃດກໍຕາຍຫ່ຽວເບິດຊີ້ນີ້ ໂອ້ຍ ບໍ່ມີເຫື່ອມີແຮງເດ້ພີ່ນ້ອງເອີຍ. ກິນເຂົ້າກິນນ້ຳກໍບໍ່ແຊບແຫຼະ ນອນກໍບໍ່ຫຼັບແຫຼະເນາະ. ເອົາ ຫັ້ນແຫຼະເນາະ ກະຕິດຕາມເບິ່ງນຳກັນອີກເນາະ ຄວາມຂະຫຍັນຂອງທາງນ້ອງເພິ່ນ ພີ່ນ້ອງເອີຍເນາະ. ມື້ນີ້ກະມາປ່ຽນບັນຍາກາດກະແມ່ນເນາະ ເພາະວ່າຟ້າຝົນກະຕົກ ພີ່ນ້ອງເອີຍເນາະ. ທາງນ້ອງເພິ່ນກະຊິເສຍຫຍ້າຢູ່ນີ້ກ່ອນ ແຕ່ວ່າບໍ່ຊຽງຊິເດີນທາງໄປວຽກຕໍ່ອີກກ່ອນເນາະ ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ຈັ່ງແວະມາຢ້ຽມຢາມຖາມຂ່າວນ້ອງເພິ່ນໃໝ່ອີກລອບໜ້າເນາະ ພີ່ນ້ອງເນາະ. ສະບາຍດີເນາະ ພີ່ນ້ອງເນາະ. ໂອ້ຍ ໄປແລ້ວພີ່ນ້ອງເອີຍ ຝົນກະບໍ່ໄດ້ຢຸດບໍ່ໄດ້ເຊົາ.